ໃດນີ້ ປາດແບບບ້ານເຈົ້າ. ແລ້ວແຕ່ຊ່ຽວຊານເລີຍເນາະ. ໂອ້. ຍ່າງເລາະບ້ານ ບ້ານຢາແວດ. ບັນຍາກາດວິວງາມ ແຕ່ວ່າບ້ານຢາກຫ່າງໆກັນໜ້ອຍໜຶ່ງ. ແນວນີ້ຊິໄດ້ເມຍແນວເຂົາຢູ່ ປັນ ໄດ້ເມຍແລ້ວນີ້. ໂອ້ ເພິ່ນມາເບິ່ງຕົ້ນມ່ວງ ຕົ້ນໝາກມີເຈົ້າປູກ ເພິ່ນວ່າ ໂອ້ ອອນຊອນແທ້ບ່ອນນີ້ເນາະ. ຕ້ອງໄດ້ເອົາໄຖນາປູກ ເຂົາຈະມາເວົ້າໃຫ້ບ້ານຢາແວດນີ້ ເຂົາກໍບໍ່ໃຫ້ ເຂົາກໍເວົ້າວ່າໄປຜ່ານປ່າບ້ານເຮົາບໍ່ໄດ້. ບ້ານຢາແວດມີຈຳນວນປະມານ77 ຄອບຄົວ ພົນລະເມືອງປະມານ400 ກວ່າພົນລະເມືອງເນາະ. ສ່ວນຫຼາຍປະຊາຊົນແມ່ນເຮັດກະສິກຳ ປູກຝັງລ້ຽງສັດ ປູກມັນຕົ້ນ ເອົາການທ່ອງທ່ຽວບາງຢ່າງບາງບ່ອນ. ເດ ເຂົາເຈົ້າກໍປູກອັນນີ້ເດ້ ຖົ່ວນີ້ ຫອມ. ສູງແບບນີ້ເພາະວ່າມັນນ້ຳຖ້ວມບໍ່ ຫຼືວ່າເອົາໄວ້ລ້ຽງຄວາຍຢູ່ທາງລຸ່ມ? ບໍ່ໄດ້ຖ້ວມດອກ ສະບາຍປະຫັ້ນເລີຍ. ບ້ານເຮົານີ້ເປັນຊົນເຜົ່າອັນກະຫຼ່ຽງ ຊົນເຜົ່າຫຍັງເກາະ? ມົວກອງ. ມົວກອງບໍ່? ຊົນເຜົ່າມົວກອງ ຊົນເຜົ່າມົວກອງກິນເຂົ້າອັນໃດ? ຈາວະນີ້ແຫຼະ. ຮະ? ຈາວະ. ຈາວະ. ບໍ່ແມ່ນຈາໂດຍເນາະ. ຈາໂດຍ. ຈາໂດຍ ຈາວະເນາະ. ຈາວະ. ຂອບໃຈ ຂອບໃຈເດ້. ກໍຄືຂອບໃຈ ຂອບໃຈເນາະ. ໄດ້ຮ່ວມອັນນີ້ນະ ໄດ້ຮ່ວມນະ. ບາງທີກໍຮ່ວມ ຈາໂດຍ ພູກຳຟ້າ ເພາະມັນເປັນພູໜ່ວຍດຽວ. ເຈົ້າເບື່ອແລ້ວນະ ກໍກິນກັບລາບປາ. ສ່ວນຫຼາຍຈະເປັນເຮືອນໄມ້ເດ້. ອັນນີ້ເພິ່ນມີກະຕ່າ ອັນນີ້ເພິ່ນຂາຍບໍ່? ຈັກແຫຼະ ໃສ່ກ້າ ໃສ່ກ້າບໍ່? ປໍ ເຮືອນອັນນີ້ງາມເດ້ນີ້ ແບບຊົນເຜົ່າອັນມະກອງອັນນີ້. ແມ່ນ. ເຮືອນຊົງຊົນເຜົ່າມະກອງ. ກໍມີສວນຢູ່ ສວນແຕ່ວ່າອໍແກນິກແທ້ໆ ລະບໍ່ໄດ້ໃສ່ຢາ ເບິ່ງຊົງພໍມີແມງບົ້ງ. ປູກທຳມະຊາດເລີຍ. ບໍ່ໄດ້ໃຊ້ປຸຍ. ໂອ້ ນີ້ທຸລຽນ ທຸລຽນລາວ. ສະບາຍດີ. ທະມໍ ແຕ່ວ່າກໍຖາມວ່າ ໄປໃສມາ ໄປໃສ ແປວ່າ ກະ ທະມໍແມ່ນບໍ່? ແມ່ນແຫຼະ ໂປະເໝາະ ໂປະເໝາະ ໄປນຳເພິ່ນນີ້ແຫຼະ ເພິ່ນພາໄປ ໄປ. ໂອ້ ເຈົ້າພາເຮົາໄປ ບໍ່ແມ່ນເຮົາພາເຈົ້າໄປ ເນາະ ແນວນັ້ນບໍ່? ບໍ່ ພ້ອມກັນ. ໂອເຄ ບັດສຸດທ້າຍກໍພ້ອມກັນ. ຂໍໂທດ ຊື່ຫຍັງກໍ? ຊື່ຫຍັງກໍ? ຊື່ຂ້ອຍບໍ່? ແມ່ນໆ. ວຽງ ນາມສະກຸນກໍຈິລິນທອງ. ອ້າຍວຽງ ນາມສະກຸນຈິລິນທອງ. ແມ່ນແລ້ວ. ແນວໂຮມບ້ານເດ້ເນາະ. ຮອງ ຮອງແນວໂຮມບ້ານຢາແວດ. ໂອ້ ຄັກໆ. ເອົ້າ ຄືວ່າປ້ອມຖິ້ມຊະ ຕົ້ນງິ້ວຕົ້ນນີ້. ມັນຢ້ານນະ ຫົວໜ້າ ມັນໃຫຍ່ຂຶ້ນມາແລ້ວກໍຢ້ານ. ຢ້ານບ່ອນໃດເຂົາໂຍກ. ອໍ ແຕ່ວ່າມັນກໍບໍ່ຕາຍ ດຽວມັນອອກໜໍ່ນີ້ຄືນ. ໂອ້ ບ້ານນີ້ມີຮອດລົດຕຸກໆເນາະ ແລ້ວຮັບແຂກບໍ່? ຂອງຊາວບ້ານບໍ່ ແມ່ນບໍ່? ແຂກບໍ່ ເຂົາບໍ່ຮູ້ເລີຍ. ເປັນບ້ານໄມ້ສ່ວນຫຼາຍ. ນີ້ ນາຍຊ່າງເຮົາ. ບ້ານຢາແວດ. ໂອ້ ເຮືອນແບບລາວເດີມ. ບ້ານນີ້ຈະໃຊ້ນ້ຳບາດານເນາະ ນ້ຳບາດານຕໍ່ມາຮອດບ່ອນແຕ່ງກິນ ຮອດເຮືອນຄົວຈະມີນ້ຳມາຮອດ ແຕ່ວ່າຫ້ອງນ້ຳກໍຈະເຮັດແຍກອອກຈາກເຮືອນຕ່າງຫາກ. ຊຶ່ງວ່າເປັນບ້ານທີ່ຖືກສຸຂະອະນາໄມຢູ່ເນາະ ແລະ ບ້ານວິວທິວທັດທຳມະຊາດງາມຫຼາຍ. ຄືຊິເຢັນດີເນາະ. ຢູ່ນຳກັນຈັກຄົນຫັ້ນ? ເຈັດແປດຄົນ. ເຈັດແປດຄົນຫວາ? ໂອ້ ບັດເມົາເຫຼົ້າມາບໍ່ຢ້ານຕົກຂັ້ນໄດຫວາ? ບໍ່ມີແນວຈັບຂຶ້ນ. ມາແລ້ວ ສະຕິ ແຕ່ວ່າເພິ່ນວ່າອາຍຸເພິ່ນ 60 ແລ້ວ. 60 ແລ້ວຫວາ? ໂອ້ ເຈົ້າໃສ່ອັນນັ້ນເນາະ ຄັກເນາະ. ໃສ່ຫຍັງ? ໃສ່ຄໍເງິນນະ. 60 ແລ້ວຫວາ? ແມ່ນບໍ່? ສົງຄາມຫວຽດ. ມີຄຳຫຼາຍ. ຈະໄດ້ຄຳ. ບໍ່ແມ່ນບໍ່? ທອງ. ທອງຫວາ? ທອງແບບ ທອງ. ອັນນີ້ເອົາມາໄວ້ໃນນີ້ບໍ່? ບໍ່ເອົາໄວ້ເທິງກາງພີ້? ເອົາໄວ້ນີ້. ເອົາໄວ້ນີ້ສະບາຍກວ່າບໍ່? ເອົາໄວ້ນີ້ສະບາຍກວ່າ. ໂອ້ ເຮັດແນວນັ້ນເອົາເນາະ. ຢູ່ນີ້. ມັນເປັນຊົນເຜົ່ານີ້ຕ່າງຫາກເດ້. ເຢັນດີ. ມະກອງນີ້ມັນອັນນີ້ເດ້. ອັນນີ້ ນີ້ຊົນເຜົ່າມະກອງເນາະ. ມະກອງ. ລູກຊາຍບໍ່? ອັນນີ້ກໍແມ່ນໝົດແມ່ນບໍ່? ອັນນັ້ນລູກສາວ. ເອີ ອັນໄມ້ອັນຕົວມຸງຫຼັງຄານີ້ເຂົາເອົາມາແຕ່ໃສ? ໄມ້ຈັ່ງຊີ້ຫັ້ນນະ. ອັນນີ້ນະ ກໍຜ້າເອົານີ້ແຫຼະ. ໂອ້ ບ້ານເຮົາເຮັດເອງຫວາ? ເປື່ອຍອັນນີ້ແຫຼະ ຜ້າເປື່ອຍ. ໂອ້ ເຮັດເອງຫວາ? ອັນຕົວນີ້ກຸ້ມຈັກປີນີ້? ໂອ້ ລະດັບ 10 ກວ່າ 10 ປາຍ. 10 ປາຍປີເນາະ. ໂອ້ ວ່າ 11 12 ປີ. ລະດັບ 20 ພຸ້ນເດ້ເນາະ. ສົມມຸດວ່າຜ້າໃໝ່ໆນີ້ນະ ຜ້າໃໝ່ໆແລ້ວມາມຸງນີ້ ລະດັບ 20 ພຸ້ນເດ້ເນາະ. ປະມານ 20 ປີ. ຈົນວ່າລືມຂ່າວແລ້ວ. ລືມຂ່າວແລ້ວຍັງບໍ່ເປັນບໍ່? ຍັງມຸງໄດ້ ຍັງຢູ່ໄດ້ ບໍ່ສູ້ຫົວດອກ. ຕົວນັ້ນເຈົ້າບໍ່ປ່ຽນບໍ່? ບໍ່ເອົາປ່ຽນໃສ່ໄມ້ອັນນີ້. ເຢັນແຫຼະອັນນີ້ນະ. ແມ່ນໆໆ ຄັກເວີຍຕົວນີ້. ຄົນມັນໄປຕາມຂະບວນນາຍ ໄປຕາມຂະບວນ ບໍ່ວ່າມຸງອັນສັງກະສີກັບມຸງສັງກະສີ ແຕ່ແທນທີ່ແລ້ວ ອັນນີ້ມັນເຢັນສະບາຍ. ແຕ່ວ່າມັນຫາໄມ້ຍາກແລ້ວແມ່ນບໍ່? ໂອ້ ນີ້ເຈົ້າກຳລັງຊິແປງໄມ້ຕິ? ແມ່ນບໍ່? ໂອ້ ດີໆ. ໂອ້ ໄດ້ງາມຫຼາຍ ຟາງແດງນະ. ມີຄົນຈຳກັດແລ້ວກໍໄປຊື້ເຫຼັກຊື້ອັນນີ້ແລ້ວມາມຸງ. ງາມໆໆ. ແຕ່ຕະກີ້ພັດເພິ່ນບໍ່ໄດ້ຈຳກັດກັບຜ້າໄດ້. ແຕ່ຜ້າຜູຫຼັງເຮືອນນີ້ ໂອ້ຍ ຍຸງເດ້ບັດນີ້. ຕົວນັ້ນກໍແມ່ນເຮືອນເຈົ້າບໍ່? ໂອ້ ຊິເຮັດຕົວນັ້ນແລ້ວຊິມ້າງຕົວນີ້ແມ່ນບໍ່? ບໍ່ມ້າງດອກ ອັນນີ້ກໍດີ ຍັງລູກຫຼານ ຫຼາຍ. ໂອ້ ປໍແຕ່ເສົາໄມ້ແລ້ວຄັກເນາະ. ຄັກເວີຍ. ໂອ້ ເປັນເຮືອນໃຫຍ່ເດ້ນີ້ ເສດຖີບ້ານຍາແວດ. ໂອ້ ໄດ້ໝາກທຸລຽນ ທຸລຽນບົວລະພານີ້. ສຸກແລ້ວບໍ່ນີ້? ສຸກແລ້ວ. ເອົາລອງປອກເບິ່ງ. ເອົາວາງໃຫ້ເລີຍ. ບໍ່ແມ່ນວ່າຄັນເຈົ້າສູ້ແລ້ວຫຼັກແຫຼມບໍ່. ຂ້ອຍພາຍຜົງ ບໍ່ໄດ້ພາຍລ້າໆ. ອາວຸດຄົບມືເລີຍແມ່ນບໍ່? ປາດແບບບ້ານເຈົ້າ. ແລ້ວແຕ່ຊ່ຽວຊານແຫຼະເນາະ. ຕັດໃນນັ້ນມັນ ແມ່ນນີ້ບໍ່? ຕັດແບບນີ້ບໍ່? ໂອ້ຍ ຄືມັນນັ່ງຍາກແທ້ນີ້ ຫຼາຍນຳພວກເຈົ້າເນາະ. ຖ້າບໍ່ໃຫ້ມັນມີຢາງຕິດ ກໍໃສ່ນ້ຳໜ້ອຍໜຶ່ງ. ເອົາ ແຕ່ ອັນນີ້ລະ ຄົນບໍ່ອອກນອກບ້ານ ບໍ່ເຫັນດ່ານແດນໄກ. ແຕ່ກີ້ເຈົ້າບໍ່ໄດ້ໃສ່ຫວາ? ຄົນບໍ່ໄປຫາຮຽນ ຮອນຊິມີຄຳຮູ້ ພີ່ນ້ອງປ້ອງປາຍ. ຄົນບໍ່ຫຼິ້ນກໍບໍ່ໄດ້ມີຊູ້ຊິຫວາ? ໂອ້ ບໍ່ສຸກເທື່ອຊັ້ນນະນີ້. ອາຍອາຈານບໍ່ມີຄວາມຮູ້ ອາຍຊູ້ບໍ່ໄດ້ນອນນຳ. ນັ້ນ ໂອ້ ຂອງແທ້ນີ້. ລາວແຮງໆ ບໍ? ໂອ້ ປ້າ ເຮັດແນວຊິເອົາໄປໄດ້ນີ້. ກິນຫຼາຍເຈັບຫົວເດ້ ໝາກໝີ່ຢາແວດນີ້. ບໍ່ເຈັບດອກ. ບໍ່ເຈັບຫວາ? ໂອ້ ໝາກໝີ່ນີ້ ມັນກໍເຮັດໃຫ້ສະບືບານ ຖ້າຜູ້ໃດກິນຫຼາຍ. ສະບູບານ ແປວ່າ ສະບືເຮົາຈະບານອອກ ບານອອກ. ເອົາ ເປັນຫຍັງ? ເອົ້າ ກໍມັນອ້ວນເດ້. ໂອ້ ໂຕ ຄັກເລີຍ. ໂອ້ ຈັ່ງໃດ? ບໍ່ປານໃດນະ ໝາກທຸລຽນນີ້. ບໍ່ ສະບືຊິບານ. ຮັກສາສະບືເດີ ຜູ້ໃດຜູ້ ຫວານດີບໍ່ອາຈານ? ກິນທັງແກ່ນເພິ່ນວ່າຈຶ່ງບໍ່ ຫວານໆ ສົ້ມໆ ອັນແຄຊຽມມັນຢູ່ແກ່ນໝົດວ່າຊັ້ນ.